ເຄ ມາຄລິບນີ້ເຮົາກໍຈະມາແນະນຳວິທີການໃຊ້ຟັງຊັນຈັບເວລາເນາະ, ການຈັບເວລາເດີນໜ້າ ແລ້ວກໍຈັບເວລາຖອຍຫຼັງເນາະ. ສຳລັບລຸ້ນນີ້ມັນສາມາດຈັບເວລາທັງເດີນໜ້າ ແລ້ວກໍຈັບເວລາຖອຍຫຼັງໄດ້ເນາະ. ເຂົ້າມາເລີ່ມຕົ້ນກະທີ່ເນາະ, ໜ້າປົກກະຕິເຮົາກໍເລື່ອນເມນູໄປຫາໜ້າໂຕຈັບເວລາເລີຍເນາະ ໂດຍການກົດປຸ່ມທີສາມຄືເກົ່າເນາະ, ປຸ່ມເລື່ອນເມນູເນາະ. ບີບບັດທີໜຶ່ງກໍເປັນໂມງປຸກເນາະ, ບີບບັດທີສອງເນາະ ກໍເຈີນີ້ເລີຍເນາະ. ໜ້າໂຕນີ້ຈະເປັນການຈັບເວລາເດີນໜ້າເນາະ, ສັນຍະລັກທາງໜ້າມັນແມ່ນໂຕ ST ເນາະ ST. ຄ່າເລີ່ມຕົ້ນທີ່ເຮົາຢູ່ໃນໂມງກໍຈະເປັນ 00 ເນາະ. ຈັບເວລາກະປຸ່ມສະຕາດກໍຄືປຸ່ມທີໜຶ່ງເນາະ. ການຈັບເວລາເດີນໜ້າກໍຄືສົມມຸດເຮົາຢາກເຮັດຫຍັງເນາະ, ເຮົາຢາກຈັບວ່າມັນໃຊ້ເວລາໄປຈັກນາທີ ຈັກວິເນາະ. ເຮົາກໍເລີ່ມເລີຍ, ຄືເຮົາກົດເລີ່ມກໍຄືກົດປຸ່ມໜຶ່ງເນາະ, ປຸ່ມເລີ່ມກັບປຸ່ມຢຸດປຸ່ມດຽວກັນເນາະ. ເຮົາບີບບາດທຳອິດມັນກໍຈະເລີ່ມເນາະ, ນີ້ ເວລາມັນກໍຈະເດີນເນາະ, ພໍແຕ່ບີບປຸ່ມໜຶ່ງເນາະ ເປັນປຸ່ມເລີ່ມ. ອັນນີ້ຄືການຈັບເວລາເດີນໜ້າເນາະ, ເວລາກໍຈະເລື່ອນໄປເລື້ອຍໆ. ຖ້າເຮົາບີບອີກບາດໜຶ່ງ ປຸ່ມໜຶ່ງປຶບ ເວລາກໍຈະຢຸດເດີນເນາະ, ກໍຈະຢູ່ເວລາທີ່ເຮົາຢຸດນັ້ນ. ແລ້ວຖ້າເຮົາຈັບເວລາແລ້ວ ເຮົາຢາກຈັບໃໝ່ອີກ, ເຮົາຢາກເລີ່ມໃຫ້ມັນເປັນ 00 ຄືນຄືເກົ່າ ກໍກົດປຸ່ມທີສອງເນາະ, ບີບບາດດຽວເນາະ ປຶບ ມັນກໍຈະຣີເຊັດເປັນ 00 ຄືນຄືເກົ່າເນາະ. ອັນນີ້ກໍຄືການຈັບເວລາເດີນໜ້າເນາະ, ໜ້າຈະໂອເຄແລ້ວເນາະສຳລັບຕົວນີ້. ມາເບິ່ງການຈັບເວລາຖອຍຫຼັງບາດນີ້, ກໍບີບປຸ່ມສາມເນາະ, ເລື່ອນເມນູໄປຫາມັນ. ຕົວນີ້ເນາະ ກໍຄືຈັບເວລາຖອຍຫຼັງ, ສັນຍະລັກຕົວ T ແລ້ວກໍຕົວ R ເນາະ, ອັນນີ້ແມ່ນ TR ເນາະ ບໍ່ແມ່ນ TA ເນາະ TR. ຄ່າເລີ່ມຕົ້ນມາກໍຈະເປັນ 00 ເນາະ. ການຈັບເວລາຖອຍຫຼັງນີ້ ເຮົາຕ້ອງໄດ້ຕັ້ງເວລາເນາະ, ຕັ້ງກໍຄືວ່າເຮົາຊິຈັບຈັກນາທີ ຈັກຊົ່ວໂມງເນາະ, ຈັກຊົ່ວໂມງຈັກນາທີ ເຮົາກໍຕັ້ງໃຫ້. ສຳລັບການຈັບເວລາຖອຍຫຼັງແມ່ນຢ່າງຕ່ຳແມ່ນເພິ່ນໃຫ້ຈັບເວລາແຕ່ 1 ນາທີຂຶ້ນໄປເນາະ, ສຳລັບໂມງລຸ້ນນີ້ເນາະ 1 ນາທີຂຶ້ນໄປ, ຫຼຸດ 1 ນາທີລົງມາຈະຕັ້ງບໍ່ໄດ້ເນາະ, ມັນຈະຕັ້ງໄດ້ແຕ່ 1 ນາທີຂຶ້ນໄປ ສຳລັບການຖອຍຫຼັງ. ຖ້າເຮົາຈະຈັບເວລາ ເຮົາກໍມີແຕ່ເຮົາຕ້ອງໄດ້ຕັ້ງເວລາມັນເນາະ, ຈະມີຂັ້ນຕອນໜ້ອຍໜຶ່ງເນາະ ສຳລັບການຈັບເວລາຖອຍຫຼັງ ກໍຄືເຮົາຕ້ອງໄປຕັ້ງເວລາກ່ອນເນາະ, ເພາະວ່າມັນຕ້ອງມີເວລາເນາະ, ຊັ້ນເຮົາຊິຖອຍຫຼັງເດ້, ມັນຕ້ອງມີເວລາໂຕທີ່ເຮົາກຳນົດມ້ຽນ ແລ້ວໃຫ້ມັນຖອຍຫຼັງກັບມາຈົນຮອດ 00. ກໍຄືການຕັ້ງເວລາກໍຄືກົດປຸ່ມສອງຄ້າງແມ່ນເນາະ, ຄ້າງຈົນດັງຕິກເນາະ, ມັນກໍຈະກະພິບເນາະ. ກໍຄືການຕັ້ງໂມງປົກກະຕິ ຄືຫຼາຍໂໝດທີ່ຜ່ານມານີ້ເນາະ, ກະພິບປຶບ ມັນຈະມາຢູ່ອັນຕຳແໜ່ງຊົ່ວໂມງກ່ອນເນາະ. ຖ້າເຮົາຢາກຕັ້ງເອົາຈັກຊົ່ວໂມງ ເຮົາກະເລື່ອນປຸ່ມໜຶ່ງແມ່ນປຸ່ມເລື່ອນຕົວເລກເນາະ, ເລື່ອນຂຶ້ນໄປເລື້ອຍໆຈົນເຮົາພໍໃຈ. ແຕ່ຖ້າເຮົາບໍ່ຢາກ ເຮົາຊິຕັ້ງແຕ່ນາທີ ເຮົາກະບ່ອນຊົ່ວໂມງນີ້ ເຮົາກະໃສ່ເປັນ 00 ມ້ຽນເນາະ, ເຮົາກະໃສ່ເປັນ 0 ມ້ຽນ. ດຽວ 0 ປຶບ ເຮົາພໍໃຈແລ້ວ ເຮົາກະປຸ່ມເລື່ອນຕຳແໜ່ງແມ່ນປຸ່ມທີສາມເນາະ, ເຊັ່ນເດີມເນາະ ເຊັ່ນເຄີຍເນາະ. ປຸ່ມທີສາມກໍຄືເລື່ອນຕຳແໜ່ງມາຢູ່ນາທີເນາະ. ເຮົາຊິເອົາຈັກນາທີ ເຮົາກໍບີບປຸ່ມໜຶ່ງນີ້ເລື່ອນຕົວເລກນະ ປຶບ ບີບຄ້າງໄວ້ກໍໄດ້ເນາະ, ຖ້າວ່າຊິເອົາຫຼາຍເນາະ, ປຸ່ມໜຶ່ງມັນກໍແລ່ນໄປເລື້ອຍໆ, ພໍໃຈແລ້ວເຮົາກໍວາງ ຫຼືວ່າບີບເທື່ອລະບາດກໍໄດ້. ປຶບ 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 ເອົາຈັກນາທີກໍແລ້ວແຕ່ເຮົາເນາະ ວ່າເຮົາຊິຖອຍຫຼັງຈັກນາທີ. ອັນນີ້ດຽວຂ້າພະເຈົ້າຊິລອງສາທິດເອົາ 1 ນາທີຊະເນາະ, ນີ້ເນາະ, ໂຕຊົ່ວໂມງນີ້ເປັນ 0 ໂຕນາທີນີ້ເປັນ 1 ນາທີເນາະ. ຕ່ຳສຸດແມ່ນ 1 ນາທີເນາະ, ສາມາດຕັ້ງໄດ້ ເພາະວ່າມັນຈະຕັ້ງໄດ້ແຕ່ຕຳແໜ່ງນາທີກັບຊົ່ວໂມງເນາະ. ຖ້າວ່າໂອເຄແລ້ວເນາະ, ເຮົາຊິຈັບເວລາຖອຍຫຼັງ 1 ນາທີເນາະ ວ່າຊີ້ເນາະ. ສົມມຸດວ່າເຮົາໄດ້ລະປຶບ ເຮົາກໍບີບປຸ່ມທີສອງນີ້ ບີບບາດດຽວເນາະ ໃຫ້ມັນຢຸດກະພິບປຶບເນາະ, ມັນຈະຢຸດກະພິບ. ເມື່ອເຮົາໄດ້ເວລາ 1 ນາທີຕາມທີ່ເຮົາຕ້ອງການແລ້ວເນາະ, ບາດເຮົາຊິມາຕັ້ງເນາະ, ເຮົາກໍກົດປຸ່ມໜຶ່ງນີ້ເນາະ ບາດດຽວເລີຍ. ຖ້າເຮົາຈະໃຫ້ມັນເລີ່ມໃຊ້ງານເນາະ, ບີບປຶບເນາະ, ເວລາກໍຈະເລີ່ມນັບຖອຍຫຼັງເນາະ ເປັນວິນາທີ, 1 ນາທີມັນກໍ 60 ວິເນາະ, ກໍເລີ່ມນັບຖອຍຫຼັງໄປເລື້ອຍໆ. ພໍມັນຮອດເວລານະ ມັນກໍຈະມີສຽງແຈ້ງເຕືອນເນາະ, ມັນຈະດັງຄ້າຍໆຄືໂມງປຸກແຫຼະ, ການນັບເວລາຖອຍຫຼັງກໍໄດ້. ຮອດກຳນົດເວລາແລ້ວ ມັນກໍຈະມີສຽງເຕືອນໃຫ້ເຮົາເນາະ. ສຳລັບຕົວນີ້ ນັບຖອຍຫຼັງຢູ່ເນາະ, ຕອນນີ້ເວລາມັນກຳລັງນັບຖອຍຫຼັງຢູ່. ກໍນັບໄປເລື້ອຍໆ ນັບຖອຍຫຼັງໄປເລື້ອຍໆ ຈົນຮອດເວລາທີ່ເຮົາຕັ້ງ. ເຮົາຢາກໄດ້ຈັກຊົ່ວໂມງ ຢາກໄດ້ຈັກນາທີ ເຮົາກໍຕັ້ງເອົາເນາະ ຕາມແບບເມື່ອກີ້ນີ້ເລີຍເນາະ. ເຮົາກໍເຂົ້າໄປໃໝ່ ກົດປຸ່ມສອງຄັ້ງໃຫ້ມັນຕົວເລກກະພິບ ແລ້ວເຮົາກໍຕັ້ງ. ຕັ້ງແລ້ວເຮົາກໍກົດປຸ່ມສອງບາດດຽວ ແລ້ວມັນກໍອອກມາ ແລ້ວເຮົາກໍກົດປຸ່ມໜຶ່ງສະຕາດນະ. ມັນກໍຈະນັບຖອຍຫຼັງມາໃຫ້ເຮົາເລື້ອຍໆ ຈົນຮອດເວລາທີ່ເຮົາຕັ້ງແມ່ນພຸ້ນແຫຼະເນາະ. ປຶບເນາະ ມັນຮອດແລ້ວ 00 ແລ້ວເນາະ ຖືວ່າຈຳລະ. ເຮົາຕັ້ງໄວ້ 1 ນາທີເນາະ ເມື່ອກີ້ມັນກໍຈະດັງ. ພໍມັນດັງຈັ່ງຊີ້ ເຮົາບີບປຸ່ມໃດກໍໄດ້ເນາະ ມັນກໍຈະມອດ ມັນຈະກັບເປັນ ເວລາເຮົາບີບມອດ ມັນຈະກັບເປັນເວລາທີ່ເຮົາຕັ້ງໄວ້ເມື່ອກີ້ນີ້ຄືເກົ່າເນາະ. ຖ້າວ່າເຮົາຢາກຕັ້ງເວລາໃໝ່ ເອົາຕົວເລກໃໝ່ ເຮົາກໍເຮັດຄືເກົ່າເມື່ອກີ້ນີ້ເນາະ ກໍບີບປຸ່ມສອງເຂົ້າໄປ ຄ້າງໄປ ເຮົາກໍຕັ້ງບ່ອນຊົ່ວໂມງ ຖ້າບໍ່ຮອດຊົ່ວໂມງກໍໃຫ້ມັນເປັນ 00 ແລ້ວກໍມາຕັ້ງແຕ່ນາທີ ແລ້ວກໍບີບປຸ່ມສອງບາດໜຶ່ງອອກ ແລ້ວກໍບີບປຸ່ມໜຶ່ງສະຕາດຄືເກົ່າເນາະ. ມັນດັງແລ້ວເຮົາກໍບີບມອດ ບີບປຸ່ມໃດກໍໄດ້ເນາະ ຕອນມັນດັງມັນກໍຈະມອດໃຫ້. ກໍປະມານນີ້ເນາະ ການຈັບເວລາຖອຍຫຼັງເນາະ. ເຮົາຕ້ອງໄດ້ຕັ້ງເວລາກ່ອນວ່າເຮົາຊິເອົາຈັກນາທີ ແລ້ວເຮົາກໍບີບປຸ່ມໜຶ່ງໃຫ້ມັນສະຕາດ ແລ້ວມັນກໍນັບຖອຍຫຼັງໃຫ້ຈົນຮອດເວລາເຮົາເນາະ. ກໍປະມານນີ້ເນາະ ຟັງຊັນການຈັບເວລາເນາະ ທັງເດີນໜ້າແລ້ວກໍຖອຍຫຼັງ.